ໂອເຄ ຄັນເຈົ້າບໍ່ເຂົ້າໃຈນະ ໃຫ້ກົດໄປເຂົ້າຕົວລິງຕົວນີ້ເນາະ ກົດເຂົ້າໄປແລ້ວມັນຈະກົດເຂົ້າໄປໜ້ານີ້ນະ. ຄັນເຈົ້າບໍ່ເຂົ້າໃຈພາສາອັງກິດ ແມ່ນເຮົາສາມາດປ່ຽນເປັນພາສາລາວ ຫຼື ພາສາໄທກໍໄດ້ເນາະ. ຕົວເທິງນີ້ແມ່ນໃຫ້ເຮົາໃສ່ອີເມວເນາະ ແລ້ວຊື່ຕົວນີ້ແມ່ນໃຫ້ມັນຊື່ເປັນພາສາອັງກິດນະ ໃຫ້ມັນຕົງກັບປື້ນບັນຊີທະນາຄານການຄ້າຂອງເຮົານະ. ແລ້ວຄັນເຈົ້າຢູ່ປະເທດໄທແມ່ນໃຫ້ເລືອກປະເທດໄທຢູ່ນີ້ເນາະ ແຕ່ຄັນເລືອກປະເທດລາວກໍໄດ້ ແລ້ວໃສ່ເບີຕົວນີ້ໃສ່ເນາະ. ແລ້ວລະຫັດຜ່ານຕົວນີ້ແມ່ນຄ້າຍໆຄືລະຫັດຜ່ານເຂົ້າສູ່ລະບົບນະ ເຮົາຕ້ອງຈື່ເນາະຕົວນີ້ນະ ເວລາເຮົາຕັ້ງເຂົ້າໄປນະ. ເຮົາກົດຕົວນີ້ແລ້ວປາກົດເອກະສານໃຫ້ມັນຄົບເນາະ ແລ້ວເຮົາກົດຂັ້ນຕອນຕໍ່ໄປນະ. ແລ້ວຈະມີ ເຂົາເຈົ້າຈະສົ່ງລະຫັດປະມານຫົກຕົວເລກມາທາງອີເມວຂອງເຮົາເນາະ ແລ້ວເຮົາຄ່ອຍເອົາລະຫັດຕົວນັ້ນມາວາງໃສ່ ແລ້ວກໍກົດສົ່ງໄປ ແລ້ວເຮົາຈະເຂົ້າສູ່ລະບົບ. ໂອເຄ ຄັນເຈົ້າລັອກອິນເຂົ້າສູ່ລະບົບເນາະ ຕົວຢ່າງວ່າຄັນເຈົ້າລົງທະບຽນແລ້ວ ແລ້ວເວລາເຈົ້າເຂົ້າສູ່ລະບົບນະ ມັນຈະມີກະເປົາເງິນກັບຈຳພວກນີ້ເນາະ. ຄັນເຈົ້າຢາກປ່ຽນເປັນພາສາໄທກໍປ່ຽນຕົວນີ້ເນາະ ປ່ຽນຕົວນີ້. ແລ້ວຄັນເຈົ້າບໍ່ໄດ້ຢືນຢັນຕົວຕົນ ແມ່ນມັນຈະໃຫ້ເຈົ້າເຂົ້າໄປໜ້ານີ້ນະ ເຂົ້າໄປໜ້ານີ້ນະ ເຂົ້າໄປຕົວນີ້ແຫຼະ. ໂອ້ ບໍ່ແມ່ນ ຕົວຢູ່ລຸ່ມນີ້ ຕົວນີ້ນະ ຕົວນີ້ນະ ແລ້ວເຂົ້າໄປຂໍ້ມູນຜູ້ໃຊ້ງານນີ້ເນາະ. ແລ້ວຕົວນີ້ແມ່ນຂ້ອຍຢືນຢັນຕົວຕົນຜ່ານແລ້ວ ມັນຈຶ່ງອອກວ່າຈິງຢູ່ນີ້ ແຕ່ວ່າຄັນເຈົ້າບໍ່ໄດ້ຢືນຢັນຕົວຕົນ ແມ່ນເຂົາເຈົ້າຈະມີບ່ອນວ່າຍັງບໍ່ໄດ້ຢືນຢັນຕົວຕົນຢູ່ນີ້ເນາະ. ແລ້ວເຈົ້າໄປກົດຕົວແກ້ໄຂຢູ່ນີ້ນະ ຕົວແກ້ໄຂຢູ່ນີ້ນະ ຂອງຂ້ອຍແມ່ນຂ້ອຍຢືນຢັນຕົວຕົນແລ້ວ ມັນໄປບ່ອນແກ້ໄຂນີ້ມັນຈຶ່ງບໍ່ໄດ້ເນາະ. ເຈົ້າກົດໄປໜ້ານີ້ແລ້ວເຈົ້າໄປປາກົດເອກະສານໃຫ້ມັນໃສ່ຕົວນີ້ນະ. ຕົວນີ້ແມ່ນໃສ່ຊື່ໃຫ້ມັນຊື່ເປັນພາສາອັງກິດເນາະ ໃຫ້ມັນຕົງກັບປື້ນບັນຊີທະນາຄານຂອງເຮົານະ ເວລາເຮົາຖອນເງິນມັນຈຶ່ງໄດ້ນະ. ເຮົາໃສ່ເມືອງ ໃສ່ປະເທດ ແລ້ວກໍໃສ່ເມືອງນີ້ເນາະ ແລ້ວກໍໃສ່ເບີ ແລ້ວກໍເຮົາຈະໃສ່ວັນເດືອນປີເກີດ ແລ້ວກໍໃສ່ທີ່ຢູ່ນີ້ເນາະ. ທີ່ຢູ່ນີ້ແນະນຳໃຫ້ໃສ່ໃຫ້ມັນຕົງກັບປື້ນບັນຊີທະນາຄານການຄ້ານະ ເພາະວ່າຕົວຢ່າງວ່າເຈົ້າອັບໂຫຼດເອກະສານຢູ່ທະນາຄານການຄ້າໃສ່ເນາະ ແລ້ວແນະນຳໃຫ້ເຈົ້າໃສ່ຕົວນີ້ນະ ໃສ່ທີ່ຢູ່ ເພາະວ່າປື້ນບັນຊີທະນາຄານນີ້ນະ ມັນຈະມີທີ່ຢູ່ຢູ່ນີ້ນະ ແມ່ນບໍ່? ທີ່ຢູ່ອາໄສ ມັນໃຫ້ເຈົ້າກັອບປີ້ຕົວນີ້ໃສ່ກໍໄດ້ ແຕ່ວ່າໃຫ້ຂຽນບ້ານ ແລ້ວກໍເມືອງເນາະ ແລ້ວກໍຕົວນີ້ນະ ຕົວນີ້ແມ່ນຄັນເຈົ້າຊິອັບໂຫຼດພາສປອດ ແມ່ນໃຫ້ແນະນຳໃຫ້ໃສ່ໝາຍເລກພາສປອດໃສ່ນີ້ ແຕ່ວ່າຄັນເຈົ້າຊິໃສ່ບັດປະຈຳຕົວ ແມ່ນໃຫ້ເອົາຕົວເລກບັດປະຈຳຕົວມາໃສ່ນີ້ເນາະ. ແລ້ວກໍແນະນຳໃຫ້ອັບໂຫຼດ ຕົວນີ້ນະ ເຮົາຊິອັບໂຫຼດພາສປອດກໍໄດ້ ຫຼື ບັດປະຈຳຕົວກໍໄດ້ເນາະ. ແລ້ວຕົວນີ້ມັນເປັນປື້ນບັນຊີທະນາຄານການຄ້ານະ. ຄັນເຈົ້າບໍ່ມີພາສປອດ ຫຼືວ່າບໍ່ມີບັດປະຈຳຕົວນະ ໃຫ້ອັບໂຫຼດປື້ນສຳມະໂນຄົວກໍໄດ້ ແຕ່ວ່າໃຫ້ມັນມີຊື່ເຈົ້າໃສ່ນີ້ນະ. ແລ້ວຄັນເຈົ້າຊິອັບໂຫຼດປື້ນສຳມະໂນຄົວນະ ໃຫ້ຂຽນຕົວນີ້ມາ ຂຽນເປັນພາສາໄທເນາະ ໃຫ້ຂຽນວ່າສຳມະໂນຄົວໃສ່ນີ້ເນາະ. ແລ້ວວິທີການອັບໂຫຼດເອກະສານມັນຈະເປັນປະມານນີ້ແຫຼະ. ເວລາເຈົ້າປະກອບເອກະສານໃນນີ້ຄົບນີ້ ໃຫ້ມັນຈະມີບ່ອນກົດວ່າສົ່ງຢູ່ນີ້ເນາະ ໃຫ້ກົດສົ່ງໄປແລ້ວປະມານ 5 ຫຼືວ່າ 15 ນາທີນີ້ແຫຼະ ເຂົາເຈົ້າຈະອະນຸມັດໃຫ້ເຮົານະ. ແລ້ວເວລາເຂົາເຈົ້າອະນຸມັດໃຫ້ເຮົາແລ້ວ ເຮົາຄ່ອຍກົດມາກວດຄືນຢູ່ນີ້ກໍໄດ້ເນາະ. ຄັນອອກວ່າຈິງຢູ່ນີ້ແລ້ວ ເຮົາສາມາດຕື່ນຖອນໄດ້ແລ້ວນະ ປະມານນີ້ແຫຼະ. ແລ້ວເຂົ້າມາໃນນີ້ຄືເກົ່າກໍໄດ້. ຕົວຢ່າງວ່າເຈົ້າບໍ່ໄດ້ເປີດບັນຊີເທື່ອນະ ເຈົ້າມາເຂົ້າມາໜ້ານີ້ ເຂົ້າໄປຕົວນີ້ນະ. ແລ້ວມັນຈະມີບັນຊີຈິງກັບບັນຊີທົດລອງເນາະ. ຄັນເຈົ້າຢາກເປີດບັນຊີຈິງ ແມ່ນໃຫ້ກົດຕົວນີ້ ຢາກເປີດບັນຊີທົດລອງ ແມ່ນໃຫ້ກົດຕົວນີ້ເນາະ. ຄັນຕົວຢ່າງວ່າຂ້ອຍເປີດບັນຊີຈິງເນາະ ແລ້ວມາກົດຕົວນີ້ ສ້າງຕົວນີ້ເນາະ ກົດສ້າງຕົວນີ້. ແລ້ວເຊີເວີຕົວນີ້ແມ່ນໃຫ້ເລືອກຕົວທາງອິນນີ້ກໍໄດ້ເນາະ. ປະເພດນີ້ແມ່ນ ມັນຈະ ໂບຣກເກີຕົວນີ້ນະ ມັນມີຈຸດດີກໍຄືມັນຈະມີບັນຊີ USD ກັບບັນຊີ USC ນະ. ບັນຊີ USC ເຈົ້າເຂົ້າໃຈບໍ່? ບັນຊີ USC ຄ້າຍໆຄືແບບວ່າເຮົາຕື່ນ 1 ໂດລາແລ້ວມັນຈະໄດ້ປະມານ 100 USC ນະ ປະມານນັ້ນແຫຼະ. ແລ້ວຕົວຢ່າງວ່າຂ້ອຍເອົາບັນຊີເຊັນເນາະ ຕົວເທິງນີ້ເນາະ ເປັນບັນຊີເຊັນເນາະ ຕົວລຸ່ມເປັນບັນຊີໂດລາເນາະ. ໃນປະເດັນນີ້ແມ່ນໃຫ້ເຂົາເຈົ້າຈະມີ 1 ຕໍ່ 2000 ເນາະ ໃຫ້ກົດຕົວ 2000 ກໍໄດ້. ໄປກົດຕົວນີ້ແລ້ວກົດຢືນຢັນໄປແລ້ວ ເຂົາເຈົ້າຈະສົ່ງລະຫັດກັບ ແມ່ນຫຍັງເກາະ ແອັກເຄົາມາທາງອີເມວຂອງເຮົານະ ແລ້ວເຮົາຄ່ອຍ ກັອບປີ້ແອັກເຄົາກັບລະຫັດຜ່ານຕົວນັ້ນໄປເຊື່ອມຕໍ່ກັບເມຕາ 5 ນະ ແລ້ວເຮົາຄ່ອຍເທຣດນະ ປະມານນັ້ນແຫຼະ.